ບັນດາທ່ານທີ່ນັບຖື, ກອງປະຊຸມພາກສືບຕໍ່. ຕໍ່ໄປນີ້ ຂ້າພະເຈົ້າຂໍເຊີນທ່ານ ສົມພອນ ສີອຸດົມພັນ ມີຄຳເຫັນ ແລະ ທ່ານ ເພັງນິລັນ ຄຳພັນເພັງ ກະກຽມ. ຂໍເຊີນ. ຂໍຮຽນທ່ານປະທານ, ຄະນະປະທານທີ່ເຄົາລົບ ແລະ ນັບຖື, ຮຽນບັນດາທ່ານໃນຄະນະຮັບຜິດຊອບສ້າງກົດໝາຍ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ສົມພອນ ສີອຸດົມພັນ, ສະມາຊິກສະພາແຫ່ງຊາດເຂດເລືອກຕັ້ງທີ 6 ແຂວງຫຼວງພະບາງ. ຂໍມີຄຳເຫັນແລກປ່ຽນນຳຄະນະຮັບຜິດຊອບໃນຮ່າງກົດໝາຍນີ້. ກ່ອນອື່ນ ຂ້າພະເຈົ້າກະເຫັນດີເປັນເອກະພາບຕໍ່ກັບຄວາມຈຳເປັນໃນການສ້າງກົດໝາຍນີ້ ແລ້ວກະດ້ານພື້ນຖານກະເຫັນດີຕໍ່ການຮ່າງກົດໝາຍນີ້ ຖືວ່າເຫັນມີລັກສະນະຮັດກຸມພໍສົມຄວນ. ແຕ່ເຖິງຢ່າງໃດກໍຕາມ, ຂ້າພະເຈົ້າຢາກມີຄຳເຫັນແລກປ່ຽນນຳຄະນະຮັບຜິດຊອບບາງຈຸດຄືແນວນີ້. ເມື່ອພວກເຮົາເວົ້າເຖິງເປົ້າໝາຍສັງຄົມສົງເຄາະຢູ່ໃນມາດຕາ 22, ພວກເຮົາໄດ້ເວົ້າເຖິງຄົນພິການ ຫຼື ຄົນບ້າເສຍຈິດທີ່ບໍ່ສາມາດຊ່ວຍເຫຼືອຕົວເອງໄດ້. ເຮົາກຳນົດອັນນັ້ນແຫຼະ ຢູ່ໃນຂໍ້ 2 ຫັ້ນນະ. ບາດນີ້ມາດຕາ 24 ນີ້ ກຳນົດພັນທະຂອງເປົ້າໝາຍສັງຄົມສົງເຄາະ. ຂໍ້ 1 ນີ້ວ່າ ສະໜອງຂໍ້ມູນກ່ຽວກັບຕົນເອງ ແລະ ໃຫ້ຖືກຕ້ອງຕາມຄວາມເປັນຈິງ. ອັນຄົນບ້ານີ້ບໍ່ສາມາດຊິສະໜອງໄດ້ຕິເນາະ? ຢາກໃຫ້ເບິ່ງຄັກໆ ເຮົາຊິຂຽນແນວໃດ? ຂຽນວ່າຜູ້ປົກຄອງບໍ ຫຼືວ່າຜູ້ຄຸ້ມຄອງດູແລ? ສະນີ້ຕື່ມນະ ຢູ່ຈຸດນີ້ນີ້ ເພື່ອໃຫ້ມັນຄົບຄວາມໝາຍຂອງມັນ. ຖ້າເຮົາຂຽນແນວນີ້ນີ້ ມັນເປັນໄປບໍ່ໄດ້. ຄົນບ້າເສຍຈິດນີ້ຈະໃຫ້ຂໍ້ມູນຖືກຕ້ອງຕາມຄວາມເປັນຈິງ. ອັນນັ້ນລະແມ່ນອັນໜຶ່ງທີ່ມັນຢາກຂັດເນາະ. ອັນສອງມານີ້ ຊ່ວຍເຫຼືອພັດທະນາຕົນເອງ. ອັນນີ້ກໍຄືກັນ. ມັນຈະເຮັດແນວໃດຊ່ວຍເຫຼືອໄດ້ເນາະ ຖ້າເຮົາບໍ່ກຳນົດວ່າຜູ້ທີ່ຄຸ້ມຄອງດູແລບໍ ສິ່ງຕ່າງໆນີ້ເນາະ. ແລ້ວມັນຂັດກັນນີ້ ມັນໄປຂັດຢູ່ໃນມາດຕາ 45 ຂໍ້ຫ້າມສຳລັບເປົ້າໝາຍສັງຄົມສົງເຄາະອັນອີກ. ໜຶ່ງນີ້ ເຮົາເວົ້າວ່າໃຫ້ຂໍ້ມູນບໍ່ຖືກຕ້ອງຕາມຄວາມເປັນຈິງ. ອັນນີ້ກໍເປັນໄປບໍ່ໄດ້ເນາະ. ຢາກໃຫ້ສະເໜີໃຫ້ຄະນະຮັບຜິດຊອບນີ້ເບິ່ງຄືນ ແລ້ວຂຽນຄືນໃໝ່ໂຕນີ້ນະ. ມັນໃຫ້ມັນ ໂຕໃດມັນຊິຖືກຫັ້ນນະເນາະ. ອັນນັ້ນແຫຼະມັນບັນຫາທີໜຶ່ງທີ່ຂ້າພະເຈົ້າຢາກມີຄຳເຫັນແລກປ່ຽນ. ບັນຫາທີສອງນີ້ ມາດຕາ 49 ຂໍ້ 7 ນີ້ເວົ້າເຖິງສິດໜ້າທີ່ຂອງກະຊວງແຮງງານ ສະຫວັດດີການສັງຄົມເນາະ ແລ້ວກະມາດຕາ 50 ຂໍ້ 5 ເນາະ ສິດໜ້າທີ່ຂອງພະແນກແຮງງານ ສະຫວັດດີການສັງຄົມ. ຢູ່ນີ້ ຂ້າພະເຈົ້າຢາກແລກປ່ຽນຢູ່ບ່ອນວ່າ ມີສິດຄຸ້ມຄອງຕິດຕາມການຈັດຕັ້ງປະຕິບັດວຽກງານສັງຄົມສົງເຄາະ, ລວມທັງຄຸ້ມຄອງສະມາຄົມ, ມູນນິທິ ແລະ ການຈັດຕັ້ງທີ່ເຄື່ອນໄຫວວຽກງານສັງຄົມສົງເຄາະ. ເພາະໃນປັດຈຸບັນນີ້ເຮົາຮູ້ນຳກັນແລ້ວວ່າ ການອະນຸຍາດສ້າງຕັ້ງມູນນິທິສິ່ງຕ່າງໆນີ້ ມັນແມ່ນຂະແໜງພາຍໃນເປັນຜູ້ອະນຸຍາດ. ກໍບໍ່ຮູ້ວ່າຕໍ່ໄປນີ້ພາຍໃນໄປຂຶ້ນກັບພາກສ່ວນອື່ນ ແລ້ວແມ່ນໃຜຊິເປັນຜູ້ອະນຸຍາດເນາະ. ຢູ່ນີ້ນີ້ຢາກໃຫ້ກຳນົດແຈ້ງວ່າ ຄຸ້ມຄອງນີ້ແມ່ນຄຸ້ມຄອງດ້ານໃດເນາະ? ເພາະວ່າຄຸ້ມຄອງນີ້ມັນນັບທັງການອະນຸຍາດບໍ ຫຼືວ່າການ ເຄື່ອນໄຫວວຽກງານບໍເນາະ, ຢາກໃຫ້ກຳນົດຢູ່ໃນລະອຽດ ເພື່ອຊິປະຕິບັດງ່າຍເນາະ. ອັນນັ້ນລະແມ່ນຈຸດທີສອງທີ່ຢາກມີຄຳເຫັນແລກປ່ຽນ. ຈຸດທີສາມນີ້ກ່ຽວກັບລະບອບລາຍງານ. ຢູ່ໃນສິດໜ້າທີ່ຂອງກະຊວງແຮງງານສະຫວັດດີການສັງຄົມນີ້ ຂ້າພະເຈົ້າກໍຢາກໃຫ້ກຳນົດວ່າ ນອກຈາກລາຍງານຕໍ່ລັດຖະບານແລ້ວ ກໍກຳນົດຊະຫັ້ນເລີຍວ່າ ລາຍງານຕໍ່ສະພາແຫ່ງຊາດເປັນປົກກະຕິ. ເພາະເຮົານີ້ເຮົາໄດ້ເຮັດຕະຫຼອດມາຢູ່ແລ້ວ ແລະ ຢູ່ໃນພາລະບາດຂອງພະແນກແຮງງານສະຫວັດດີການສັງຄົມ ກໍຢາກໃຫ້ກຳນົດວ່າລາຍງານຕໍ່ສະພາປະຊາຊົນແຂວງເປັນປົກກະຕິ. ຂຽນໃສ່ນີ້ເລີຍນະ ຂ້າພະເຈົ້າວ່າ. ຄັນຂຽນໃສ່ນີ້ມັນກໍງ່າຍເນາະ, ງ່າຍທາງຂະແໜງແຮງງານສະຫວັດດີການ ເບິ່ງວ່າຈະລາຍງານໃຜແດ່, ງ່າຍທາງສະພາອີກ ວ່າຊິໃຫ້ຜູ້ໃດລາຍງານ. ອັນນັ້ນຂ້າພະເຈົ້າຢາກມີຄຳເຫັນແລກປ່ຽນບາງຈິດໃຈອັນນັ້ນຕໍ່ຄະນະຮັບຜິດຊອບ. ຂໍຂອບໃຈທ່ານປະທານ. ຂໍຂອບໃຈທ່ານ ສົມພອນ ສີອຸດົມພັນ. ຕໍ່ໄປຂໍເຊີນທ່ານ ເພັງນິລັນ ຄຳພັນເພັງ ມີຄຳເຫັນ. ທ່ານນາງ ບັງອອນ ໄຊຍະສິດ ກະກຽມຄຳເຫັນ. ຂໍເຊີນ. ເຈົ້າ, ຂອບໃຈທ່ານປະທານ, ຮຽນທ່ານປະທານ, ຄະນະປະທານກອງປະຊຸມ, ຄະນະຮັບຜິດຊອບຮ່າງກົດໝາຍ, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖືຮັກແພງ. ຂ້າພະເຈົ້າ ເພັງນິລັນ ຄຳພັນເພັງ ສະມາຊິກສະພາແຫ່ງຊາດ ເຂດ 7 ແຂວງໄຊຍະບູລີ ຂໍປະກອບຄຳຄິດຄຳເຫັນພື້ນຖານ ສະແດງຄວາມເປັນເອກະພາບຢ່າງສູງຕໍ່ເນື້ອໃນຮ່າງກົດໝາຍວ່າດ້ວຍສັງຄົມສົງເຄາະທີ່ທາງຄະນະຮັບຜິດຊອບໄດ້ນຳມາສະເໜີ ແລະ ພິເສດນີ້ກະເອກະພາບຢ່າງສູງຕໍ່ຄຳຄິດຄຳເຫັນຂອງບັນດາທ່ານທີ່ໄດ້ມີຄຳເຫັນໄປແລ້ວ. ຜ່ານຈາກການຄົ້ນຄວ້ານີ້ ຂ້າພະເຈົ້າຂໍລົງເລິກແລກປ່ຽນບາງຈຸດ ໂດຍສະເພາະຢູ່ໃນມາດຕາ 2 ກ່ຽວກັບນິຍາມນີ້ເນາະ. ຢູ່ໃນນີ້ກໍມີສີ່ແຖວ. ຂ້າພະເຈົ້າຢາກລົງເລິກສະເພາະແຖວທີສີ່ນີ້ເນາະ. ບາງທ່ານກໍມີຄຳເຫັນແລ້ວວ່າ ຄຳວ່າມີຊີວິດການເປັນຢູ່ທີ່ວ່າເໝາະສົມຫັ້ນນະ ໃນແຖວສຸດທ້າຍນະ ໝາຍຄວາມວ່າສັງຄົມສົງເຄາະແມ່ນການໃຫ້ການຊ່ວຍເຫຼືອ, ການບໍລິການ ແລະກະໃຫ້ມີຊີວິດການເປັນຢູ່ຂັ້ນຕົ້ນ ໃນຂັ້ນພື້ນຖານ ແລະ ມີຊີວິດການເປັນຢູ່ທີ່ເໝາະສົມ. ຄຳວ່າເໝາະສົມນີ້ ຂ້າພະເຈົ້າຄິດວ່າອາດຈະບໍ່ສອດຄ່ອງປານໃດ, ປ່ຽນຕື່ມໄດ້ບໍ່ວ່າໃຫ້ດີຂຶ້ນນະ. ບາງທ່ານກໍວ່າເພີ່ມທະວີ, ທະວີຄູນຂຶ້ນ, ແຕ່ຂ້າພະເຈົ້າຄິດວ່າຄວນຈະໃຊ້ວ່າມີຊີວິດການເປັນຢູ່ດີຂຶ້ນນີ້ຊິເໝາະກວ່າ. ຄັນເໝາະສົມກໍໝາຍ ຄັນເໝາະສົມມັນຢາກຕ່ຳແດ່ ແຕ່ມັນເພີ່ມຈາກອັນເດີມຫັ້ນໜ້ອຍດຽວເນາະ. ຄອບຄົວທຸກຍາກ ແລ້ວກໍໝາຍຄວາມດີຂຶ້ນໜ້ອຍໜຶ່ງ ໃຫ້ມັນເໝາະສົມກັບເງື່ອນໄຂອັນນັ້ນນະ ເຂົາເອີ້ນວ່າອັນນ່າ ຖານະ ຫຼືວ່າຊີວິດການເປັນຢູ່ຂອງບຸກຄົນຫັ້ນເນາະ ຊັ້ນມີລັກສະນະວ່າມັນສູ້ຊົນໜ້ອຍໜຶ່ງ ຈິດໃຈຂ້າພະເຈົ້ານະ. ເປັນໄປໄດ້ບໍ່ ນັ້ນຈຸດໜຶ່ງ. ຈຸດທີສອງ ມາດຕາ 3 ນີ້ ຕໍ່ກັບການອະທິບາຍຄຳສັບ ຢາກສະເໜີເພີ່ມຕື່ມສອງຈຸດ ໂດຍສະເພາະລະແມ່ນຜູ້ສູງອາຍຸນີ້ນະ ຄົນບ້າໃບ້ເສຍຈິດ ຂາດແຮງງານນີ້ນະ ຄວາມເປັນຈິງມີໄດ໋ ໃນພາກປະຕິບັດຕົວຈິງນະ ບໍ່ສາມາດຊ່ວຍຕົວເອງໄດ້ນີ້ນະເນາະ ຢາກໃຫ້ເພີ່ມຕົວນີ້ເຂົ້າຕື່ມໃນພາກນິຍາມ ໝາຍຄວາມວ່າ ອັນນ່າ ຜູ້ສູງອາຍຸເນາະ ໝາຍຄວາມວ່າເປັນຜູ້ທີ່ວ່າຂາດແຮງງານບໍ ເປັນຄົນບ້າໃບ້ເສຍຈິດ ແລະ ອື່ນໆ ອາດຈະເປັນນິຍາມໄປແນວນີ້ໄດ້ບໍ່ເນາະ. ອັນນີ້ແມ່ນຈຸດໜຶ່ງຢູ່ໃນນີ້ ແລະ ອື່ນວ່າຊັ້ນຊະ. ອັນສອງລະແມ່ນຜູ້ປະສົບເຄາະຮ້າຍນີ້ນະ ຢູ່ໃນຂໍ້ທີ 5 ນີ້ ມາດຕາ 22 ຫັ້ນນະ ກໍບໍ່ແຈ້ງຢູ່ຫັ້ນນະ. ຜູ້ປະສົບເຄາະຮ້າຍແມ່ນຜູ້ແນວໃດ? ເຄາະຮ້າຍຈາກໄພພິບັດບໍ? ນ້ຳຖ້ວມບໍ? ອີ່ຫຍັງຕ່າງໆເນາະ ຈາກອັນນ່າ ອຸບັດຕິເຫດບໍ? ຫຼືວ່າດິນຖົມບໍ? ຊີ້ນະ ກໍຕ້ອງໃຫ້ມັນແຈ້ງໂລດ. ສະນັ້ນ ຂ້າພະເຈົ້າຄິດວ່າຄຳສັບຕົວນັ້ນອາດຈະມາແປຄວາມໝາຍຢູ່ໃນພາກອັນນັ້ນນີ້ ຢູ່ໃນມາດຕາທີ 2 ນີ້ ຕາມຈິດໃຈຂ້າພະເຈົ້າ. ອັນນັ້ນແມ່ນຈຸດທີສອງໃນມາດຕາ 3. ບາດນີ້ຈຸດທີສາມນີ້ລະແມ່ນມາດຕາ 9 ມາດຕາ 9 ປະເພດຂອງການສັງຄົມສົງເຄາະເນາະ. ຢູ່ໃນເນື້ອໃນນີ້ ແລະກະພື້ນຖານກະເຫັນດີແລ້ວ ແຕ່ວ່າຢາກສະເໜີນຳຕື່ມວ່າ ທາງດ້ານກ່ຽວກັບເລື່ອງບັນຫາການໂຄສະນາ ການໃຫ້ຂໍ້ມູນຂ່າວ ຄວາມຮູ້ ແລະ ຂໍ້ມູນຂ່າວສານອັນອື່ນໆນີ້ ມີຄວາມຈຳເປັນບໍ່ ຕໍ່ກຸ່ມເປົ້າໝາຍຫັ້ນນະເນາະ ໂຄສະນາແນວທາງບໍ່ ແນວຕ່າງໆຫັ້ນນະ ແຕ່ກົດໝາຍມີແລ້ວ ແຕ່ອັນລວມໄປກໍຍັງບໍ່ທັນມີຫັ້ນນະ ເພື່ອວ່າໃຫ້ເຂົາເຈົ້າຮູ້ນະເນາະ ດ້ານໜຶ່ງ. ດ້ານສອງ ແລ້ວມານີ້ ຢູ່ໃນນີ້ ຂ້າພະເຈົ້າຄິດວ່າ ຢູ່ໃນຂໍ້ 2 ນີ້ ໄດ້ຂຽນວ່າ ດ້ານການຈັດຫາ ແລະ ການສ້າງ ແລະ ການປຸກສ້າງທີ່ຢູ່ອາໄສ ແຕ່ວ່າຢາກໃຫ້ເພີ່ມໃສ່ວ່າຈັດຫາທີ່ດິນໄດ້ ທ່ານປະທານ. ຄວາມເປັນຈິງແລ້ວຢູ່ໃນບ້ານຫັ້ນນະ ໃນຄອບຄົວທຸກຍາກຫັ້ນນະ ມັນບໍ່ສະເພາະວ່າຂາດແຕ່ດິນປຸກສ້າງ ຂາດແຕ່ອັນນ່າ ການປຸກສ້າງທີ່ຢູ່ອາໄສເດ້ ທີ່ດິນມັນກໍຂາດ. ດິນມີສອງປະເພດ ໜຶ່ງ ດິນທຳການຜະລິດ ສອງ ລະດິນປຸກສ້າງເນາະ. ຊັ້ນຈຶ່ງວ່າ ຄັນເປັນໄປໄດ້ ຢາກໃຫ້ເພີ່ມເສຍຕື່ມ ເພື່ອໃຫ້ມັນຄົບເນື້ອໃນ. ແຕ່ແນ່ນອນ ບາງເທື່ອຂຽນເຊັ່ນນີ້ອາດຈະໄປຂັດກັບກົດໝາຍອື່ນ ແຕ່ກໍໃຫ້ເບິ່ງໃສ່ກັນຕື່ມໂຕນີ້ນະເນາະ. ຈຸດທີ 4 ນີ້ຕໍ່ກັບອັນນ່າ ເປົ້າໝາຍ. ເປົ້າໝາຍນີ້ຢາກໃຫ້ເບິ່ງສາມຈຸດເນາະ. ຢູ່ຂໍ້ 5 ນີ້ ຂ້າພະເຈົ້າກໍມີຄຳເຫັນແລ້ວ ບຸກຄົນ ຫຼື ຄອບຄົວທີ່ປະສົບເຄາະຮ້າຍທີ່ບໍ່ສາມາດຊ່ອຍຕົວເອງໄດ້ຫັ້ນ ແມ່ນບຸກຄົນແນວໃດ? ຂໍ້ 7 ແມ່ນຜູ້ທຸກຍາກຂາດທີ່ຢູ່ອາໄສ. ຂ້າພະເຈົ້າຢາກໃຫ້ເພີ່ມຄຳວ່າ ຜູ້ທຸກຍາກຂາດແຮງງານ ແລະ ທີ່ຢູ່ອາໄສເນາະ. ມັນມີແຮງງານຕື່ມໃດ໋. ຕົວຢ່າງຄອບຄົວ ພີ່ພໍ່ ຄອບຄົວທີ່ວ່າອາຍຸສູງ ທີ່ວ່າລູກເຕົ້າບໍ່ຢູ່ນຳຫັ້ນນະ ອັນຂາດແຮງງານແທ້ໆ ກໍມັກຢູ່ໃນອັນນ່າ ແຕ່ລະບ້ານ ໃນບາງເມືອງ. ແລະ ສ່ວນວ່າອັນສຸດທ້າຍນີ້ແຫຼະ ຢາກແລກປ່ຽນນຳວ່າ ພາກສ່ວນທີ່ວ່າຂໍທານ ທ່ານປະທານ ຄັນວ່າຂໍທານມັນເປົ້າໝາຍໃດນີ້ ເຮົາຊິຄວນຂຽນຢູ່ໃນນີ້ບໍ່? ອັນນີ້ຂໍອະໄພເດີ ສັບອັນນີ້ນະ ບາງເທື່ອເປັນອັນລະອຽດອ່ອນ ແຕ່ບາງເທື່ອກໍຈຳເປັນໄດ້ຄິດໄດ້. ໃນພາກປະຕິບັດຕົວຈິງມັນມີແລ້ວ ຄຳວ່າຂໍທານ ແມ່ນພວກທີ່ວ່າຂາດເງິນ ຂາດງົບປະມານບໍ ຫຼືວ່າຂາດແຮງງານບໍ? ບາງຄົນກໍເປັນຄົນທີ່ວ່າມີສະຕິສຳປະຊັນຍະດີໃດ໋ ແຕ່ມາຂໍທານຊີ້ນະ. ແຕ່ບາງຄົນກໍຖືວ່າເສຍອົງຄະແທ້ ມາຂໍທານນະເນາະ. ສຳລັບເຮົາຊິກຳນົດແນວໃດເປົ້າໝາຍດັ່ງກ່າວນີ້ນະເນາະ. ອັນນີ້ຢາກໃຫ້ທາງຄະນະຮັບຜິດຊອບໄດ້ຄົ້ນຄວ້າເບິ່ງ ຊິເອົາເຂົ້າເປົ້າໝາຍໃດ ຫຼືວ່າຢູ່ໃນເປົ້າໝາຍອື່ນໆນະ ຂໍ້ 8 ນີ້ບໍ ຊີ້ນະເນາະ. ອັນສຸດທ້າຍລະແມ່ນຕ້ອງງົບປະມານຂອງອັນນ່າ ອັນນີ້ນີ້ ກົດໝາຍດັ່ງກ່າວນີ້ເນາະ ສັງຄົມສົງເຄາະນີ້ກະເອກະພາບກັບຜູ້ແທນຫຼາຍທ່ານມີຄຳເຫັນເນາະ. ຈິດໃຈນີ້ກໍຢາກໃຫ້ເພີ່ມຕື່ມແຫຼ່ງທຶນທີ່ໄດ້ຈາກອັນນ່າ ກອງທຶນຕ່າງໆເນາະ ກອງທຶນປະກັນສັງຄົມບໍ ຫຼືວ່າກອງທຶນອັນນ່າ ໄພພິບັດເນາະ. ຕົວຈິງມັນມີແລ້ວຢູ່ທ້ອງຖິ່ນນະເນາະ. ອັນນັ້ນຢາກໃຫ້ເພີ່ມໃຫ້ມັນຮັດກຸມຕື່ມ ໃຫ້ມັນຄົບເນື້ອໃນ. ຄັນມີຄຳເຫັນ ຂ້າພະເຈົ້າກໍຂໍລົງແລກບາງຈຸດອັນນັ້ນແຫຼະ ທ່ານປະທານ. ຂໍຂອບໃຈຫຼາຍ. ຂໍຂອບໃຈທ່ານ ເພັງນິລັນ ຄຳພັນເພັນ. ຕໍ່ໄປຂໍເຊີນທ່ານນາງ ບັງອອນ ໄຊຍະສິດ ມີຄຳເຫັນ. ທ່ານເກດແກ້ວ ສີຫາລາດ ກະກຽມ ຂໍເຊີນ. ຂໍຂອບໃຈທ່ານປະທານ. ຮຽນທ່ານປະທານ, ຄະນະປະທານທີ່ເຄົາລົບ, ບັນດາທ່ານຄະນະຮັບຜິດຊອບສ້າງຮ່າງກົດໝາຍທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຊື່ນາງ ບັງອອນ ໄຊຍະສິດ, ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 12 ແຂວງຄຳມ່ວນ. ຂໍອະນຸຍາດປະກອບຄຳເຫັນໃສ່ຮ່າງກົດໝາຍວ່າດ້ວຍສັງຄົມສົງເຄາະ. ໂດຍພື້ນຖານແລ້ວ, ຂ້າພະເຈົ້າຂໍສະແດງຄວາມເປັນເອກະພາບ ແລະ ຂໍສະໜັບສະໜູນຕໍ່ກັບເນື້ອໃນ ແລະ ຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບທີ່ໄດ້ມີຄວາມພະຍາຍາມຮ່າງຮ່າງກົດໝາຍສະບັບນີ້. ເຫັນວ່າເນື້ອໃນຮັດກຸມພໍສົມຄວນ ແລະ ຂໍສະແດງຄວາມເຄົາລົບຕໍ່ຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ມີຄຳເຫັນໄປກ່ອນແລ້ວນັ້ນ. ແຕ່ເຖິງຢ່າງໃດກໍຕາມ, ເພື່ອເປັນການຢັ້ງຢືນຄືນຕໍ່ຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ, ຂ້າພະເຈົ້າຂໍອະນຸຍາດມີຄຳເຫັນບາງຈຸດຕື່ມຄືຈັ່ງຊີ້. ອັນທີໜຶ່ງ, ຕໍ່ມາດຕາ 2 ຫຼາຍທ່ານກໍໄດ້ມີຄຳເຫັນແລ້ວ, ແຕ່ຂ້າພະເຈົ້າກໍຢາກຂໍມີຄຳເຫັນຕື່ມ. ຄຳເຫັນຂອງຂ້າພະເຈົ້ານີ້ອາດຈະເປັນການຊັບຊ້ອນ, ການຕັດເນື້ອໃນບາງອັນ. ຢູ່ໃນມາດຕາ 2 ນີ້ ເປັນນິຍາມ ຂ້າພະເຈົ້າຢາກຊັບຊ້ອນຕື່ມວ່າເນາະ ຢູ່ໃນນີ້ຂຽນວ່າ ສັງຄົມສົງເຄາະແມ່ນການໃຫ້ການຊ່ວຍເຫຼືອ, ການບໍລິການ, ແຕ່ຂ້າພະເຈົ້າຄິດວ່າເນາະ ເພື່ອໃຫ້ສອດຄ່ອງເອົາການບໍລິການນີ້ມາຢູ່ທາງຫຼັງ, ສົມມຸດວ່າເນາະ ສັງຄົມສົງເຄາະແມ່ນການໃຫ້ການຊ່ວຍເຫຼືອທາງດ້ານວັດຖຸ, ຈິດໃຈ, ການບໍລິການ, ການພັດທະນາຕໍ່ເປົ້າໝາຍສັງຄົມສົງເຄາະເປັນຕົ້ນນັ້ນໆໄປ. ມາຮອດທີ່ຢູ່ອາໄສນີ້ ຂ້າພະເຈົ້າຄິດວ່າ ຄັນວ່າກຳນົດການແພດຢູ່ໃນນີ້ ອາດຈະບໍ່ສອດຄ່ອງກັບຫຼາຍມາດຕາທີ່ໄດ້ລະບຸວ່າດ້ານສາທາລະນະສຸກ. ສະນັ້ນ ຢູ່ໃນນີ້ເອົາໃສ່ດ້ານສາທາລະນະສຸກໄດ້ບໍ່? ເພາະວ່າອາດຈະໃສ່ດ້ານການແພດ ອາດຈະສະເພາະບາງດ້ານໃດໜຶ່ງ, ຄັນວ່າສາທາລະນະສຸກອາດຈະກວມກວ້າງກວ່າເນາະ. ກັບປະໂຫຍກສຸດທ້າຍ ຂ້າພະເຈົ້າຂໍຕື່ມໃສ່ວ່າ ມີການດຳລົງຊີວິດທີ່ເໝາະສົມຫັ້ນ ຂ້າພະເຈົ້າຄິດວ່າອາດຈະໃສ່ດີຂຶ້ນ ອາດຈະເໝາະສົມກວ່າເນາະ ຈຸດທີໜຶ່ງ. ຈຸດທີສອງ ຂ້າພະເຈົ້າຢາກມີຄຳເຫັນຕໍ່ມາດຕາ 3 ມາດຕາ 3 ຢູ່ໃນຂໍ້ທີ 3. ອັນນີ້ຂ້າພະເຈົ້າກໍເປັນເອກະພາບກັບຄຳຄິດຄຳເຫັນຕໍ່ບັນດາທ່ານສະມາຊິກສະພາທີ່ໄດ້ມີຄຳເຫັນໄປກ່ອນແລ້ວນັ້ນ, ເພາະວ່າຢູ່ໃນນີ້ອາດຈະຍັງບໍ່ຄົບອົງປະກອບ, ອາດຈະຕື່ມໃສ່ວ່າຢາປົວພະຍາດຕື່ມ ຢູ່ໃນຕອນທ້າຍແຖວທີໜຶ່ງຫັ້ນ ຈັ່ງຕໍ່ໄປຕໍ່ປະໂຫຍກອື່ນໃສ່. ບາດນີ້ຂໍ້ທີ 4 ຂໍ້ທີ 4 ນີ້ ຂ້າພະເຈົ້າຈະຂໍຕັດບາງປະໂຫຍກອອກໄປຕື່ມ. ເຂົ້າເຖິງການບໍລິການຂັ້ນພື້ນຖານ ໝາຍເຖິງການໄດ້ຮັບການບໍລິການສັງຄົມສົງເຄາະ ເຊັ່ນ ດ້ານສາທາລະນະສຸກ, ດ້ານກົດໝາຍ, ດ້ານການສຶກສາ, ດ້ານວິຊາຊີບ, ສ່ວນວ່າລັດເປັນຜູ້ສະໜອງຄວາມຕ້ອງການພື້ນຖານຂອງພົນລະເມືອງ ເປັນຕົ້ນ ດ້ານສາທາລະນະສຸກຫັ້ນ ຂ້າພະເຈົ້າຄິດວ່າອາດຈະຕັດອອກກໍໄດ້ ເພາະວ່າດ້ານສັງຄົມສົງເຄາະອັນນີ້ ມັນອາດຈະຮຽກຮ້ອງເຖິງການປະກອບສ່ວນຂອງທຸກສັງຄົມໃນທົ່ວສັງຄົມນີ້ມີການປະກອບສ່ວນ ເພາະວ່າມາດຕາທີ 4 ກໍໄດ້ເວົ້າເຖິງຄວາມຮັບຜິດຊອບຂອງລັດແລ້ວ, ຢູ່ມາດຕານີ້ອາດຈະຕັດອອກ ແລະໃສ່ໄປອັນນັ້ນເລີຍ. ເຊິ່ງວ່າມາໃສ່ປະໂຫຍກສຸດທ້າຍອາດຈະໃສ່ວ່າ ເຊິ່ງຂະແໜງການທີ່ກ່ຽວຂ້ອງເປັນຜູ້ສະໜອງຄວາມຕ້ອງການ ຍັງເປັນການດີ. ອັນນັ້ນຈຸດທີສອງ. ຈຸດສາມທີ່ຄຳເຫັນຕໍ່ມາດຕາທີ 22 ນີ້ ໂດຍລວມແລ້ວຂ້າພະເຈົ້າກໍເປັນເອກະພາບ. ສະນັ້ນມາເບິ່ງແລ້ວ ຢູ່ໃນຂໍ້ທີ 6 ກັບຂໍ້ທີ 7 ນີ້ ອາດຈະຄ້າຍຄືກັນ, ບາງເທື່ອອາດຈະຊັບຊ້ອນເນື້ອໃນເຂົ້າເປັນຂໍ້ໜຶ່ງໄດ້ບໍ່ເນາະ? ຄັນວ່າເປັນບໍ່ໄດ້ ກໍອາດຈະໄວ້ໃຫ້ມັນຮັດກຸມກວ່ານີ້ຕື່ມໄດ້ບໍ່ເນາະ? ອັນນີ້ຫັ້ນ ຖືວ່າຢູ່ໃນນີ້ຜູ້ອອກຢາເສບຕິດທີ່ທຸກຍາກ ຫຼື ອາໄສຢູ່ນຳຄອບຄົວທຸກຍາກ, ຂ້າພະເຈົ້າຄິດວ່າອາດຈະຕັດອອກກໍໄດ້. ຜູ້ອອກຢາເສບຕິດທີ່ທຸກຍາກ ບໍ່ມີທີ່ຢູ່ອາໄສ, ສົມມຸດວ່າແນວນັ້ນເນາະ. ບາດນີ້ຂໍ້ທີ 7 ນີ້ ຜູ້ທຸກຍາກຂາດເຂີນທີ່ຢູ່ອາໄສ ຫຼື ປັດໄຈການຜະລິດທີ່ຈຳເປັນເນາະ, ສົມມຸດວ່າເນື້ອທີ່ທຳການຜະລິດບໍ່ ແຮງງານບໍ່ ອື່ນໆ ມັນຈະນອນຢູ່ໃນຫັ້ນ. ອັນນັ້ນຈຸດທີສາມ ແລະ ຈຸດທີສີ່ ຈຸດທີສີ່ນີ້ຕໍ່ມາດຕາທີ 28 ວັກທີ 2 ຢູ່ໃນຫັ້ນແຖວທີ 1 ຂອງວັກທີ 2 ຂຽນວ່າໃຫ້ການຊ່ວຍເຫຼືອດ້ວຍຕົນເອງ. ຢູ່ໃນນີ້ວ່າ ເຊັ່ນ ອັນໃຫ້ຫ້ອງການບ້ານ, ຂ້າພະເຈົ້າຄິດວ່າຜູ້ທີ່ຊ່ວຍເຫຼືອຕົນເອງບໍ່ໄດ້ ແລະ ໃຫ້ຫ້ອງການບ້ານ ອາດຈະເປັນຊ່ອງວ່າງ ເພາະວ່າຫ້ອງການບ້ານເປັນພຽງແຕ່ສະຖານທີ່ເນາະ. ສະນັ້ນ ໃຫ້ກຳນົດໃສ່ວ່າໃຫ້ຍາດພີ່ນ້ອງ ຫຼືວ່າອົງການປົກຄອງ ຫຼື ອົງການຈັດຕັ້ງທີ່ກ່ຽວຂ້ອງໄດ້ບໍ່? ໂຕນີ້ເນາະ. ຈຸດທີສີ່ ຈຸດທີຫ້າ ທີ່ຂ້າພະເຈົ້າຍັງມີຄຳເຫັນຕໍ່ມາດຕາທີ 30 31 30 31 ນີ້ 30 ມັນແມ່ນວິຊາຊີບສັງຄົມສົງເຄາະ, 31 ແມ່ນນັກສັງຄົມສົງເຄາະ ໂດຍພື້ນຖານແລ້ວ, ແຕ່ຂ້າພະເຈົ້າຢາກຂໍຕື່ມໃສ່ປະໂຫຍກສຸດທ້າຍວ່າ ໂດຍບໍ່ຫວັງຜົນກຳໄລ ຫຼື ຜົນປະໂຫຍດອື່ນທີ່ຂັດກັບກົດໝາຍ. ຢູ່ໃນສອງມາດຕານີ້ ຂ້າພະເຈົ້າຂໍຕື່ມໃສ່ວ່າ ໂດຍບໍ່ຫວັງຜົນກຳໄລ ຫຼື ຜົນປະໂຫຍດອື່ນທີ່ຂັດກັບກົດໝາຍ ໃຫ້ມັນຮັດກຸມເຂົ້າຕື່ມ. ຂໍສະແດງຄວາມຂອບໃຈທ່ານປະທານ. ຄຳເຫັນຂອງຂ້າພະເຈົ້າມີພຽງສ່ຳນັ້ນ. ຂໍຂອບໃຈທ່ານນາງບັງອອນ ສິງຫາສິດ. ຕໍ່ໄປຂໍເຊີນທ່ານ ປອ ເກດແກ້ວ ສີຫາລາດ. ຂອບໃຈທ່ານປະທານ, ຮຽນທ່ານປະທານ, ຄະນະປະທານທີ່ນັບຖື, ເກດແກ້ວ ສີຫາລາດ ເຂດ 1 ນະຄອນຫຼວງ. ກ່ອນອື່ນກະເອກະພາບນຳກັບຮ່າງນີ້ ແຕ່ວ່າມັນເປັນກົດໝາຍທີ່ຂຽນມາໃໝ່ ກະເບື້ອງຕົ້ນກະດີຫັ້ນແຫຼະ ແຕ່ເນື້ອໃນນີ້ກະມີຫຼາຍຜູ້ແທນມີຄຳເຫັນນັ້ນ ຂ້າພະເຈົ້າຢາກມີໜ້ອຍໜຶ່ງດອກ ກ່ຽວກັບອັນເນື້ອໃນທີ່ຂຽນຢູ່ນີ້ ອັນນີ້ຢາກຂຽນໃຫ້ມັນຖືກກັບຕົວຈິງທີ່ເຄີຍເຮັດມາຊະ. ຂ້າພະເຈົ້າກໍຕອນເປັນຫົວໜ້າ ອພບ ໄລຍະ 2004 ຫາ 2011 ໄດ້ເຄີຍພົບ ແລະ ກໍປະຕິບັດຕົວຈິງຜ່ານມາຫັ້ນ ກ່ຽວກັບມາດຕາ 18 ນີ້ ເລື່ອງເຮົາຂຽນວ່າສັງຄົມສົງເຄາະດ້ານການຊານະປະກິດສົບເນາະ. ເວົ້າລວມແລ້ວນີ້ ໝົດທັງມວນນີ້ ຂຽນຢູ່ໃນນີ້ນີ້ ຂ້າພະເຈົ້າເກືອບບໍ່ເຂົ້າໃຈ ທັງໆທີ່ເຄີຍເຮັດມາແລ້ວ ກໍຜູ້ເຮັດມາແທ້ກໍຂ້າພະເຈົ້າກໍເປັນຢູ່ໃນຜູ້ຮັບຜິດຊອບເນາະ ແຕ່ທ່ານຄຳເພັດ ເທບພະວົງ ພໍ່ຂອງທ່ານບຸນຕາ ເທບພະວົງ ເປັນຜູ້ເຮັດຕົວຈິງເນາະ. ທີ່ຈິງກໍແມ່ນການເກັບມ້ຽນສົບອະນາຖາຫັ້ນແຫຼະ ຊາເຂົ້າໃຈເດ້. ສະນັ້ນນີ້ການຂຽນນີ້ຂ້າພະເຈົ້າກໍເກືອບວ່າບໍ່ເຂົ້າໃຈວ່າຊັ້ນໄປ ແຕ່ເຮັດຕົວຈິງຂ້າພະເຈົ້າວ່າຈັ່ງຊີ້ ໄດ້ບໍ່? ຂໍປ່ຽນ ຂໍປັບປຸງແນວນີ້ວ່າ ສັງຄົມສົງເຄາະດ້ານການຊານະປະກິດສົບ ຫຼືວ່າມ້ຽນຊາກສົບອະນາຖາຫັ້ນແຫຼະ ແມ່ນການຊ່ວຍເຫຼືອຊານະປະກິດສົບອະນາຖາ ທີ່ບໍ່ມີຄອບຄົວ ແລະ ຍາດຕິພີ່ນ້ອງດູແລສົບທີ່ເສຍຊີວິດ. ຄວນຈະເປັນແນວນັ້ນບໍ່? ອັນເວົ້າແນວນັ້ນໂລດເນາະ. ຊຶ່ງຢູ່ໃນເປົ້າໝາຍທີ່ສັງຄົມສົງເຄາະ ຫຼື ເຮົາບໍ່ເວົ້າເລີຍກໍໄດ້ແນວນັ້ນນະ ຊຶ່ງບໍ່ໄດ້ຮັບການຄຸ້ມຄອງໃນລະບົບປະກັນສັງຄົມ ຫຼື ປະກັນໄພ. ຕົວຈິງກໍເປັນແນວນັ້ນແທ້ເດ້. ອັນເລື່ອງມ້ຽນຊາກສົບອະນາຖາ ຫຼືວ່າຊາກສົບທີ່ຂາດຍາດຂາດພີ່ຂາດນ້ອງນີ້ ບາງເທື່ອກໍອຸບັດຕິເຫດ, ບາງເທື່ອສົບນີ້ກໍໄປເສຍຊີວິດຢູ່ໂຮງໝໍ ຢູ່ໂຮງເຢັນຫັ້ນລະ ປະໂຮງເຢັນໄວ້ຫຼາຍມື້ຫຼາຍເວັນ ກໍບໍ່ມີພີ່ນ້ອງໄປເອົາໄປທວງເອົາຊັ້ນໄປ ປະໄວ້ຢູ່ໃນໂຮງເຢັນຫັ້ນ. ຈຳເປັນກໍເມື່ອກ່ອນກໍແມ່ນເອີ້ນ ຂໍຮ້ອງໃຫ້ ອພບ ນະ ໄປມ້ຽນຊາກສົບ ບໍ່ແຈ້ງຊະ ປີໜຶ່ງກໍຫຼາຍສົບຢູ່ເດ້. ໃນເມື່ອບໍ່ມີເງິນ ບັດນີ້ບໍ່ມີເງິນກໍເຮັດແນວໃດ? ກໍຂ້າພະເຈົ້າເອງນີ້ແຫຼະ ມາຂໍນຳສະພາແຫ່ງຊາດ ຕອນສະໄໝທ່ານຄຳສິງ ໄຊຍະກອນ ເປັນປະທານ, ທ່ານ ດຣ ສຸວັນເພັງ ເປັນຮອງປະທານ. ປີນັ້ນກໍບັງເອີນໃນປີ 2008 ໄດ້ເງິນ 256 ລ້ານກີບ ຍັງຈື່ບໍ່ຜິດ ຈຳນວນຕົວເລກນະ ສົບ. ສະນັ້ນນີ້ ບັນຫານີ້ນີ້ນະ ຄັນເຮົາບໍ່ມີງົບປະມານ ແລະ ໂຕນີ້ຢາກໃຫ້ຂຽນໃຫ້ມັນແຈ້ງ ຊາກສົບໂຕນີ້ນີ້ ມັນຊາກສົບລວມທີ່ມັນຢູ່ໂຮງໝໍ ບໍ່ມີຍາດຕິພີ່ນ້ອງເກັບມ້ຽນ. ຢາກໃຫ້ເວົ້າແຈ້ງໂລດອັນນີ້ເນາະ. ບໍ່ແມ່ນແຕ່ຢູ່ອຸບັດຕິເຫດ, ອຸບັດຕິເຫດຢູ່ກາງຖະໜົນ ບາງເທື່ອກໍມີ ບໍ່ມີຍາດພີ່ນ້ອງມາທວງເອົາເນາະ. ສະນັ້ນນີ້ຢາກໃຫ້ຂຽນ ຢາກໃຫ້ປັບປຸງໃຫ້ມັນເປັນຕົວຈິງທີ່ຈະເຮັດໄດ້ຫັ້ນແຫຼະໄປເນາະ ວ່າໄດ້ຊັ້ນຊະ. ອັນນັ້ນມາດຕາ 1 ທີ່ຂ້າພະເຈົ້າຢາກມີຄຳເຫັນຢູ່ມາດຕາ 18. ຄັນຖ້າວ່າເປັນແນວນັ້ນຫັ້ນ ກໍຢາກໃຫ້ປັບປຸງຢູ່ມາດຕາ 22 ນີ້ ເລື່ອງເປົ້າໝາຍສັງຄົມສົງເຄາະນີ້ ຂຽນມາໝົດຢູ່ໃນແປດເປົ້າໝາຍ. ແຕ່ວ່າເປົ້າໝາຍໜຶ່ງຄືວ່າຊາກສົບອະນາຖານີ້ກໍຢາກໃຫ້ມີເນາະ. ຈັ່ງເຊັ່ນມັນກໍຊິບໍ່ຢູ່ໃນເປົ້າໝາຍການນຳໃຊ້ເງິນອີກເດ້ ບໍ່ມີໃຜຮັບຜິດຊອບອີກ. ອັນນີ້ຂ້າພະເຈົ້າຢາກມີຄຳເຫັນຕໍ່ນັ້ນ. ເມື່ອມັນກ່ຽວພັນກັນນີ້ ມາເບິ່ງມາດຕາ 57 ນີ້ ຄັນວ່າຂຽນເຮົາໃຊ້ງົບປະມານປົກກະຕິແບບນີ້ ໂອ້ ບໍ່ທັນແຫຼະ. ເຂົາວ່າເອົາຊາກສົບເຂົ້າມາເຮັດນຳນີ້ບໍ່ທັນ ຈະເອົາເງິນມາແຕ່ໃສ? ປະໄວ້ດົນກໍຊິຄືເວົ້າຫັ້ນແຫຼະເນາະ ກໍກິນກໍຊິບໍ່ຢາກດີປານໃດ. ສະນັ້ນຕ້ອງທັນການ. ຄັນເມື່ອທັນການ ເຮົາຊິໃຊ້ງົບປະມານມາແຕ່ໃສ? ດັ່ງນັ້ນນີ້ ຂ້າພະເຈົ້າຄິດວ່າ ພາຍຫຼັງກົດໝາຍສະບັບນີ້ອອກມານີ້ ອອກແລ້ວ ຢາກໃຫ້ທາງຮີບຮ້ອນເລື່ອງອອກບັນດານິຕິກຳໃຕ້ກົດໝາຍ ລຸ່ມກົດໝາຍນີ້ ຊຶ່ງກຳນົດວ່າຄວາມຮັບຜິດຊອບແມ່ນພວກສ່ວນໃດ ເປັນອັນໃດເຮັດ ຜູ້ໃດເຮັດຫຍັງ. ສອງ ແມ່ນອັດຕາສົງເຄາະແຕ່ລະປະເພດຄວນແບບໃດໃຫ້ມັນຊັດເຈນ. ສາມ ກຳນົດເວລາ. ຄັນບໍ່ຈັ່ງຊັ້ນນີ້ປະຕິບັດຍາກສຸດນີ້ເນາະ ໄປເປັນກຳນົດລວມໆແທ້ໆນີ້ແຫຼະ. ອັນນີ້ຂ້າພະເຈົ້າຢາກສະເໜີຈັ່ງຊັ້ນແຫຼະ. ຂອບໃຈນຳທ່ານປະທານ, ຂອບໃຈທີ່ປະຊຸມ. ຂໍຂອບໃຈທ່ານ ປອ ເກດແກ້ວ ສີຫາລາດ. ບັນດາທ່ານທີ່ນັບຖື, ຕາມການລົງບັນຊີທະບຽນປະກອບຄຳເຫັນ ແມ່ນໝົດເທົ່ານີ້, ຖືວ່າ 12 ທ່ານ, ນັບຕັ້ງແຕ່ 14 ໂມງມາຮອດເວລານີ້ ໄດ້ສຳເລັດລົງໄປ. ຍ້ອນແນວນັ້ນ ຍັງບໍ່ຮູ້ວ່າຍັງມີທ່ານໃດບໍ່ ຢາກມີຄຳເຫັນຕື່ມ. ຄັນຢາກມີຄຳເຫັນຕື່ມ ກໍຂໍຊີ້ມືຂຶ້ນກໍໄດ້. ສະແດງວ່າບໍ່ມີການຊີ້ມື ແລ້ວກໍແມ່ນເຫັນດີເຫັນພ້ອມແລ້ວເນາະ. ດັ່ງນັ້ນລວມແລ້ວກໍຕັ້ງແຕ່ເຊົ້າມານີ້ ມີ 36 ທ່ານໄດ້ມີຄຳເຫັນຫຼາກຫຼາຍ ແລ້ວກໍມີຫຼາຍບັນຫາ ຄືໄດ້ສະຫຼຸບມື້ເຊົ້ານີ້. ດັ່ງນັ້ນ ຂ້າພະເຈົ້າຕໍ່ໄປນີ້ຂໍອະນຸຍາດໃນກອງປະຊຸມເນາະ ຂໍເຊີນຜູ້ຕາງໜ້າຄະນະຮັບຜິດຊອບຮ່າງກົດໝາຍສະບັບນີ້ຂຶ້ນຊີ້ແຈງເນາະ ຂຶ້ນຊີ້ແຈງຢູ່ກັບທີ່ ແມ່ນທ່ານຮອງລັດຖະມົນຕີບໍ່ ຫຼືຜູ້ໃດ? ຂໍເຊີນນັ້ນແຫຼະ ເຊີນ. ຂໍຮຽນທ່ານປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນບັນດາທ່ານຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖື, ຮຽນບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖື, ຮຽນບັນດາແຂກທີ່ມີກຽດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ນາງ ແກ້ວ ຈັນທະວິໄຊ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຕາງໜ້າໃຫ້ຄະນະຮັບຜິດຊອບສ້າງຮ່າງກົດໝາຍວ່າດ້ວຍສັງຄົມສົງເຄາະ ຂໍມີຄຳເຫັນແລກປ່ຽນກັບບັນດາທ່ານທີ່ໄດ້ມີຄຳເຫັນອັນຫຼາກຫຼາຍ, ຊຶ່ງໃນໝົດມື້ມື້ນີ້ລວມມີ 36 ທ່ານທີ່ມີຄຳເຫັນ, ຊຶ່ງມັນສະແດງໃຫ້ເຫັນຄວາມເປັນຫ່ວງເປັນໃຍ, ຄວາມຮັບຜິດຊອບ ແລະ ຄວາມເອົາໃຈໃສ່ຂອງບັນດາທ່ານຕໍ່ຮ່າງກົດໝາຍສະບັບນີ້. ຕໍ່ຄຳເຫັນທີ່ຫຼາກຫຼາຍ ແລະ ເວລາອັນຈຳກັດ, ສະນັ້ນຂ້າພະເຈົ້າບໍ່ສາມາດມາແລກປ່ຽນໄດ້ທັງໝົດຕໍ່ທຸກຄຳເຫັນ, ສະນັ້ນຂ້າພະເຈົ້າຂໍອະນຸຍາດແລກປ່ຽນນຳບັນດາທ່ານບາງຈຸດດັ່ງນີ້. ບັນຫາທີໜຶ່ງ, ນັກສັງຄົມສົງເຄາະແມ່ນບຸກຄົນແນວໃດ? ແມ່ນເຮັດວຽກເປັນລັດຖະກອນບໍ່ ຫຼື ແນວໃດເນາະ? ອັນນີ້ຂໍອະທິບາຍວ່າແມ່ນບຸກຄົນທີ່ເຮັດວຽກນຳການຈັດຕັ້ງລັດ, ບັນດາເອກະຊົນ, ອົງການຈັດຕັ້ງສາກົນ, ມູນລະນິທິ ແລະ ສະມາຄົມຕ່າງໆ. ບັນຫາທີສອງ, ເງື່ອນໄຂ, ໄລຍະເວລາ ແລະ ລະດັບການຊ່ວຍເຫຼືອ ແມ່ນໄດ້ກຳນົດລະອຽດຢູ່ຂໍ້ຕົກລົງວ່າດ້ວຍກອງທຶນສັງຄົມສົງເຄາະ. ສະນັ້ນ, ພາຍຫຼັງກົດໝາຍສະບັບນີ້ໄດ້ຮັບຮອງແລ້ວ, ພວກເຮົາຈະໄດ້ຮີບຮ້ອນປັບປຸງຂໍ້ຕົກລົງສະບັບດັ່ງກ່າວ ໃຫ້ເປັນຄຳແນະນຳວ່າດ້ວຍການຈັດຕັ້ງປະຕິບັດກົດໝາຍ, ຊຶ່ງຈະໄດ້ກຳນົດລາຍລະອຽດຂຶ້ນຕື່ມ ໃຫ້ມີຄວາມສອດຄ່ອງກັບກົດໝາຍສະບັບນີ້. ບັນຫາທີສາມ, ເງື່ອນໄຂຂອງນັກສັງຄົມສົງເຄາະ ຊຶ່ງກຳນົດທາງດ້ານອາຍຸ. ໃນນີ້ໄດ້ກຳນົດວ່າ 23 ປີຂຶ້ນໄປສຳລັບນັກສັງຄົມສົງເຄາະອາຊີບ. ເນື່ອງຈາກວ່ານັກສຶກສາທີ່ຮຽນຈົບລະດັບປະລິນຍາຕີ ແລະ ຕ້ອງເຮັດວຽກຢ່າງໜ້ອຍ 2 ປີ, ສະນັ້ນລວມອາຍຸຂອງເຂົາເຈົ້າກໍຈະຢູ່ປະມານ 23 ປີ. ສຳລັບເຄິ່ງອາຊີບນັ້ນລະແມ່ນເຮົາກຳນົດວ່າ 18 ປີຂຶ້ນໄປ, ແມ່ນຜູ້ທີ່ອາດຈະຈົບລະດັບການສຶກສາມັດທະຍົມປາຍ ຫຼື ຈົບວິຊາຊີບໃດໜຶ່ງ ຫຼື ໄດ້ຮັບການຝຶກອົບຮົມວຽກງານສັງຄົມສົງເຄາະເນາະ, ຊຶ່ງລວມອາຍຸຢູ່ທັງເບິດກໍຊິໄດ້ຢູ່ປະມານ 18 ປີເນາະ, ພວກເຮົາໄດ້ກຳນົດຄືແນວນັ້ນ. ແລ້ວເພິ່ນຖາມ ບາງທ່ານກໍໄດ້ຕັ້ງບັນຫາວ່າ 23 ປີ ຫຼືວ່າ 18 ປີຂຶ້ນໄປນີ້ ຮອດເທົ່າໃດເນາະ, ຊຶ່ງຢູ່ໃນນີ້ເຮົາບໍ່ໄດ້ກຳນົດ, ກໍເນື່ອງຈາກວ່າພວກເຮົາກໍເຂົ້າໃຈວ່າຈົນກວ່າເຂົາເຈົ້າຈະໄດ້ ເອີ້ນວ່າສິ້ນສຸດການເປັນນັກສັງຄົມສົງເຄາະຫັ້ນແຫຼະເນາະ, ຈຶ່ງບໍ່ໄດ້ກຳນົດຢູ່ນີ້. ບັນຫາທີສີ່ ວັນສັງຄົມສົງເຄາະນີ້ ພວກເຮົາໄດ້ກຳນົດໂດຍອີງໃສ່ການກຳນົດວັນສ້າງສັງຄົມສົງເຄາະຂອງໂລກ ທີ່ກຳນົດເອົາອາທິດທີ 2 ຫາທີ 3 ຂອງເດືອນມີນາຂອງທຸກໆປີ. ແລ້ວກະ ຊຶ່ງບໍ່ໄດ້ກຳນົດເປັນມື້ລະອຽດທີ່ແນ່ນອນເນາະ, ເປັນວັນຂອງໂລກຫັ້ນ ເພິ່ນກຳນົດເອົາເປັນອາທິດທີ 2 ແລະ ອາທິດທີ 3 ແລ້ວກະບໍ່ໄດ້ກຳນົດວ່າວັນທີເທົ່າໃດທີ່ຊັດເຈນ. ແລ້ວກະພ້ອມດຽວກັນນັ້ນ ວັນສ້າງຕັ້ງຂອງກະຊວງແຮງງານ ແລະ ສະຫວັດດີການສັງຄົມແມ່ນ 22 ມັງກອນ ປີ 1993 ຊຶ່ງກົງຈັກການປະກອບເປັນກະຊວງໃນໄລຍະນັ້ນກະມີກົມສັງຄົມສົງເຄາະແລ້ວ. ສະນັ້ນພວກເຮົາຈຶ່ງໄດ້ຖືເອົາວັນສ້າງຕັ້ງຂອງກະຊວງແຮງງານ ຖືເປັນວັນສ້າງຕັ້ງ ເປັນວັນຂອງສັງຄົມສົງເຄາະເລີຍ. ບັນຫາທີຫ້າ ແຫຼ່ງງົບປະມານເພື່ອນຳໃຊ້ເຂົ້າໃນວຽກງານສັງຄົມສົງເຄາະ. ບາງທ່ານກໍໄດ້ຕັ້ງບັນຫາວ່າຄວນຈະມີກອງທຶນບໍ່ ໃຫ້ມີຄວາມສອດຄ່ອງກັບການນຳໃຊ້ເຂົ້າໃນເຄື່ອນໄຫວວຽກງານຫັ້ນ. ພວກເຮົາກໍໄດ້ ພ້ອມດ້ວຍຄະນະເນາະ ກະໄດ້ຄົ້ນຄວ້າວ່າອີງຕາມນະໂຍບາຍຂອງລັດຖະບານ ກ່ຽວກັບການສ້າງກອງທຶນໃນໄລຍະສະພາບເງື່ອນໄຂປັດຈຸບັນນີ້ ເຫັນວ່າມີຫຼາຍກອງທຶນທີ່ໄດ້ສ້າງຕັ້ງຂຶ້ນແລ້ວ ແຕ່ວ່າບໍ່ສາມາດຈັດຕັ້ງປະຕິບັດໄດ້ເນາະ ການເກັບລາຍຮັບນີ້ມີຄວາມຫຍຸ້ງຍາກຫຼາຍ. ສະນັ້ນທາງຄະນະຮັບຜິດຊອບຈຶ່ງໄດ້ຄົ້ນຄວ້າວ່າ ໃນໄລຍະປັດຈຸບັນເຫັນວ່າສຳລັບກອງທຶນສົງເຄາະນີ້ຍັງບໍ່ທັນມີຄວາມເໝາະສົມທີ່ຈະສ້າງເປັນກອງທຶນ. ສະນັ້ນໃນມາດຕາທີ 53 ຈຶ່ງໄດ້ກຳນົດໃຫ້ມີແຫຼ່ງທຶນທີ່ຫຼັກໆກະແມ່ນງົບປະມານທີ່ລັດຢູ່ຂັ້ນສູນກາງ ແລະ ທ້ອງຖິ່ນສະໜອງໃຫ້ໃນແຕ່ລະປີຫັ້ນ ແລະກະການຊ່ວຍເຫຼືອຈາກສັງຄົມ ຈາກການປະກອບສ່ວນຂອງບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ແລະກະການລະດົມທຶນເນາະ ແລະກະມີລາຍຮັບອື່ນໆ. ສະນັ້ນບັນຫານີ້ພວກເຮົາອາດຈະໄດ້ສືບຕໍ່ຄົ້ນຄວ້າຕື່ມ. ສ່ວນມາດຕາອື່ນໆ ແລະ ບັນຫາອື່ນໆ ທີ່ບັນດາທ່ານສະມາຊິກສະພາໄດ້ປະກອບຄຳເຫັນຢ່າງຫຼາກຫຼາຍ, ມີເຫດມີຜົນ, ໂດຍສະເພາະແມ່ນມາດຕາທີ 1 ຈຸດປະສົງ ແລະກະມາດຕາທີ 2 ແມ່ນນິຍາມກ່ຽວກັບສັງຄົມສົງເຄາະ, ມາດຕາທີ 3 ແມ່ນອະທິບາຍຄຳສັບ, ມາດຕາທີ 9 ແມ່ນປະເພດສັງຄົມສົງເຄາະ, ມາດຕາທີ 22 ເປົ້າໝາຍສັງຄົມສົງເຄາະ, ມາດຕາທີ 33 34 ແມ່ນມາດຖານເງື່ອນໄຂຂອງນັກສັງຄົມສົງເຄາະ, ໂດຍສະເໜີໃຫ້ມີການປັບປຸງ, ຊັບຊ້ອນຄຳເວົ້າ, ເພີ່ມ ຫຼື ຕັດອອກບາງຄຳເວົ້າ, ພ້ອມທັງພິຈາລະນາບາງບັນຫາ. ຂ້າພະເຈົ້າພ້ອມດ້ວຍຄະນະຮັບຜິດຊອບຂໍຮັບເອົາທຸກໆຄຳເຫັນ ເພື່ອສືບຕໍ່ນຳໄປສຶກສາ, ຄົ້ນຄວ້າ ແລະກະພິຈາລະນາປັບປຸງຕາມຄວາມເໝາະສົມ. ໂດຍອີງຕາມເວລາເນາະ ອັນຈຳກັດເນາະ, ການສະເໜີແລກປ່ຽນຄຳຄິດຄຳເຫັນຂອງຂ້າພະເຈົ້າກໍໃກ້ຈະສິ້ນສຸດລົງ. ສະນັ້ນຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງສູງ ມາຍັງບັນດາທ່ານ, ທ່ານປະທານ ແລະກະຄະນະປະທານ, ບັນດາສະມາຊິກສະພາແຫ່ງຊາດທີ່ຊົງກຽດ ທີ່ໄດ້ເອົາໃຈໃສ່ປະກອບຄຳຄິດຄຳເຫັນອັນຫຼາກຫຼາຍ, ມີຜົນປະໂຫຍດສູງສຸດໃຫ້ແກ່ການສ້າງຮ່າງກົດໝາຍສະບັບນີ້. ຄະນະຮັບຜິດຊອບພວກເຮົາຈະນຳໄປຄົ້ນຄວ້າຄືນ ເພື່ອເຮັດໃຫ້ເນື້ອໃນກົດໝາຍອຸດົມສົມບູນ, ຈະແຈ້ງ, ຮັດກຸມ, ມີຜົນສັກສິດ ແລະ ສາມາດຈັດຕັ້ງປະຕິບັດໄດ້ຢ່າງກວ້າງຂວາງ. ຂໍຂອບໃຈ. ຂໍຂອບໃຈອີກເທື່ອໜຶ່ງຕໍ່ທ່ານນາງ ແກ້ວ ຈັນທະວິໄສ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ທີ່ໄດ້ຊີ້ແຈງສັງລວມສັ້ນໆຕໍ່ກອງປະຊຸມຂອງພວກເຮົາ. ບັນດາທ່ານ, ທ່ານໃດຢາກມີຄຳເຫັນຫຍັງຕື່ມບໍ່? ຫຼືວ່າເຫັນດີເຫັນພ້ອມເນາະ ຕາມການຊີ້ແຈງຫັ້ນແລ້ວ? ເຊີນທ່ານເລຂາທິການສະພາແຫ່ງຊາດມີຄຳເຫັນ. ເຈົ້າ ຂໍອະນຸຍາດ ຂໍຮຽນທ່ານປະທານ, ຄະນະປະທານກອງປະຊຸມທີ່ເຄົາລົບ, ຄະນະຮັບຜິດຊອບສ້າງຮ່າງກົດໝາຍທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ນັບຖື, ພື້ນຖານຂ້າພະເຈົ້າກໍສະແດງຄວາມຊົມເຊີຍ ແລະ ເປັນເອກະພາບທັງໝົດຕໍ່ກັບການປະກອບຄຳຄິດຄຳເຫັນຂອງບັນດາທ່ານ ແລະ ການຊີ້ແຈງຂອງທາງຄະນະຮັບຜິດຊອບ. ແຕ່ຂ້າພະເຈົ້າຍັງມີຄວາມສົນໃຈໜ້ອຍໜຶ່ງເນາະ, ໂດຍສະເພາະແມ່ນມາດຕາທີ 34 ມາດຕະຖານ ແລະ ເງື່ອນໄຂຂອງນັກສັງຄົມສົງເຄາະສຳລັບຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດ. ແລະ ຢູ່ໃນນີ້ເນາະ ລະເພິ່ນກໍກຳນົດວ່າ ໄດ້ຮັບອະນຸຍາດໃຫ້ເຂົ້າມາເຄື່ອນໄຫວ ແລະ ເຮັດວຽກຢ່າງຖືກຕ້ອງຕາມກົດໝາຍ ຫຼື ມີບ່ອນຢູ່ຖາວອນຢູ່ ສປປ ລາວ. ສອງ ແມ່ນຮູ້ພາສາ ແລະ ວັດທະນະທຳລາວດີ. ລະຂ້າພະເຈົ້າກໍສົນໃຈວ່າ ຄັນມີແຕ່ເທົ່ານີ້ຫັ້ນ ມັນພຽງພໍລະບໍ່? ຕົວຢ່າງວ່າ ຄວາມຮູ້ພື້ນຖານເນາະ ທາງດ້ານກົດໝາຍຂອງ ສປປ ລາວ ນີ້ ມີຄວາມຈຳເປັນບໍ່? ອັນນີ້ຫັ້ນ ຈະມາເປັນນັກສັງຄົມສົງເຄາະນີ້ເນາະ. ບັດນີ້ອັນທີສອງ ລະແມ່ນຢູ່ໃນມາດຕາທີ 36 ສິດ ແລະ ໜ້າທີ່ຂອງນັກສັງຄົມສົງເຄາະ, ເພາະວ່າກຳນົດເປັນລັກສະນະສິດ ແລະ ໜ້າທີ່ລວມ. ລະຈັ່ງຊັ້ນຫັ້ນ ຄັນຫາກວ່າແມ່ນເນາະ ຄົນຕ່າງດ້າວ, ຄົນຕ່າງປະເທດ, ຄົນບໍ່ມີສັນຊາດ ລະສາມາດເຂົ້າຮ່ວມການຄົ້ນຄວ້າສ້າງນະໂຍບາຍ, ກົດໝາຍ, ແຜນຍຸດທະສາດ ກ່ຽວກັບວຽກງານສັງຄົມສົງເຄາະນີ້ໄດ້ບໍ່? ແລ້ວອັນທີສອງນີ້ກໍແມ່ນວ່າ ໃຫ້ຄຳປຶກສາແນະນຳຄວາມຮູ້ ຄວາມຊ່ວຍເຫຼືອເພື່ອບັນເທົາຄວາມເດືອດຮ້ອນເນາະ ຈາກບັນຫາສັງຄົມ, ໄພພິບັດ ຫຼື ການປ່ຽນແປງ ສະພາບດິນຟ້າອາກາດແກ່ເປົ້າໝາຍສັງຄົມສົງເຄາະນີ້ໄດ້ບໍ່? ແລ້ວອັນທີສາມວ່າ ພົບປະ ແລະ ເກັບກຳຂໍ້ມູນຈາກເປົ້າໝາຍສັງຄົມສົງເຄາະ ແມ່ນໃຫ້ຄົນຕ່າງດ້າວ ຄົນຕ່າງປະເທດນີ້ສາມາດເຄື່ອນໄຫວໄດ້ບໍ່? ເພາະວ່າອັນນີ້ມັນເປັນລັກສະນະວ່າມາດຕະຖານລວມເນາະ ຫຼືວ່າສິດ ແລະ ໜ້າທີ່ລວມຫັ້ນນະ. ເຈົ້າ ນັ້ນເນາະ. ຂໍຂອບໃຈທ່ານປະທານ. ຂໍ ອຳໄພວອນ ຂໍເຊີນທ່ານເພັງນິລັນ. ເຈົ້າ ຂໍອະນຸຍາດຕື່ມເທື່ອໜຶ່ງທ່ານປະທານ. ຂ້າພະເຈົ້າ ເພັງນິລັນ ສະມາຊິກສະພາແຫ່ງຊາດເຂດ 7 ຍັງຕື່ມປະເດັນໜຶ່ງ ຂ້າພະເຈົ້າສົນໃຈ ເມື່ອກີ້ບໍ່ທັນໄດ້ເວົ້າ ຕໍ່ກັບການສ້າງບຸກຄະລາກອນ ນັກນີ້ນະ ສັງຄົມສົງເຄາະນະ ກັບວິຊາການສັງຄົມສົງເຄາະນະ. ພາຍຫຼັງທີ່ມີນິຕິກຳໂຕນີ້ແລ້ວ ແນ່ນອນພວກເຮົາຕ້ອງໄດ້ສ້າງ ການສ້າງແລ້ວມັນກໍຕ້ອງໄດ້ເອົາເຂົ້າລະບົບການຮຽນການສອນ ຈາກໂຮງຮຽນວິຊາຊີບບໍ ຫຼືວ່າຈາກມະຫາວິທະຍາໄລບໍ ແຫ່ງຊາດບໍ ຫຼືວ່າມາຈາກຕ່າງປະເທດ ນອກຈາກພາຍໃນປະເທດ ຕ່າງປະເທດນັ້ນນະ. ທັດສະນະຂ້າພະເຈົ້າຄິດວ່າຕ້ອງໄດ້ສ້າງໄປຕາມລະບົບນັ້ນ. ແຕ່ລະບໍ່ຮູ້ວ່າທາງກະຊວງກ່ຽວຂ້ອງນີ້ເພິ່ນໄດ້ມີທິດແນວໃດໃນຕໍ່ໜ້ານະ ການສ້າງບຸກຄະລາກອນດັ່ງກ່າວນີ້ ຢາກໃຫ້ເພິ່ນຊີ້ແຈງຕື່ມເນາະ. ຂອບໃຈທ່ານປະທານ. ຂອບໃຈທ່ານເພັງນິລັນ ຄຳພັນເພັງ. ມີທ່ານໃດສົນໃຈ ຫຼືວ່າມີຄຳເຫັນຕື່ມ? ບໍ່ມີ. ຄະນະຮັບຜິດຊອບມີຄຳເຫັນຫຍັງຕື່ມບໍ່ ຕໍ່ຂໍ້ສົນໃຈທັງສອງທ່ານ ຫຼືວ່າຊິເອົາໄປຄົ້ນຄວ້າ? ເຊີນ ມີອັນໃດກະມີຄຳເຫັນໜ້ອຍໜຶ່ງ. ເຈົ້າ ຂໍອະທິບາຍເພີ່ມເຕີມ ສຳລັບນັກສັງຄົມສົງເຄາະຕ່າງປະເທດທີ່ເຂົ້າມາເຄື່ອນໄຫວນີ້ ພວກເຮົາກະເບິ່ງຢູ່ບ່ອນວ່າ ລາວເຂົ້າມາຢ່າງຖືກຕ້ອງລະບໍ່ເນາະ, ການຮັບອະນຸຍາດຂອງລາວເຂົ້າມາກະຄືມີເອກະສານຄົບຖ້ວນຫັ້ນແຫຼະເນາະ. ພວກເຮົາກະຕ້ອງເບິ່ງວ່າການອະນຸຍາດຂອງໃຫ້ລາວເຂົ້າມາຫັ້ນລັກສະນະໃດ, ໄດ້ມີການມີໜັງສືຢັ້ງຢືນແບບໃດເນາະ. ສົມມຸດວ່າມາເຮັດວຽກຢູ່ບ່ອນໃດກະຕ້ອງມີວີຊາ ແລ້ວກະມີບັດອະນຸຍາດເຮັດວຽກ, ມີບັດອະນຸຍາດໃຫ້ຢູ່ stay permit ຫັ້ນນະເນາະ. ເຮົາກໍຈະເບິ່ງໄປລັກສະນະນັ້ນເນາະ ວ່າຜູ້ກ່ຽວມີສິດເຄື່ອນໄຫວຢ່າງຖືກຕ້ອງບໍ່ເນາະ. ສ່ວນວ່າບັນຫາອື່ນໆ ທີມງານຄະນະເຮົາຈະມີອັນໃດຊີ້ແຈງຕື່ມເນາະ, ທີ່ເຫຼືອກໍຈະຮັບໄປຄົ້ນຄວ້າພິຈາລະນາຕື່ມ. ເຊີນ ອ້າຍມີຫຍັງຕື່ມ? ຂໍຂອບໃຈບັນດາທ່ານທີ່ນັບຖື. ຄັນຊິນັ່ງຈົນຮອດ 4 ໂມງເຄິ່ງນີ້ກະຄືຊິເມື່ອຍ, ຍ້ອນນັ້ນ ຫວັງວ່າກອງປະຊຸມຈະອະນຸຍາດໃຫ້ຂ້າພະເຈົ້າສັງລວມເນາະ ຄຳເຫັນເພື່ອຈະສິ້ນສຸດການຜ່ານກົດໝາຍສັງຄົມສົງເຄາະ. ເຫັນດີບໍ່ນໍ? ເຈົ້າ ຂອບໃຈຫຼາຍ. ບັນດາທ່ານຄະນະປະທານທີ່ເຄົາລົບນັບຖືຢ່າງສູງ, ທ່ານຮອງລັດຖະມົນຕີກະຊວງແຮງງານ ສະຫວັດດີການສັງຄົມ ພ້ອມຄະນະຮັບຜິດຊອບສ້າງຮ່າງກົດໝາຍວ່າດ້ວຍສັງຄົມສົງເຄາະທີ່ນັບຖື ແລະ ຮັກແພງ. ບັນດາທ່ານສະມາຊິກສະພາແຫ່ງຊາດ ພ້ອມດ້ວຍແຂກທີ່ມີກຽດທີ່ນັບຖື ແລະ ຮັກແພງ. ເປັນເວລາ 1 ວັນເຕັມ, ຫຼາຍວ່າ 1 ວັນເຕັມຊະ, ກອງປະຊຸມຂອງພວກເຮົາໄດ້ຮັບຟັງການສະເໜີກົດໝາຍວ່າດ້ວຍສັງຄົມສົງເຄາະ ແລະ ຫຼັງຈາກນັ້ນ ບັນດາທ່ານຜູ້ແທນກໍໄດ້ມີຄວາມຄິດຄວາມເຫັນຕາມທີ່ໄດ້ລົງທະບຽນ ມີຢູ່ 36 ທ່ານເນາະ ແລະ ຍັງມີຄວາມເຫັນເພີ່ມຕື່ມອີກ ລວມແລ້ວເປັນ 38. ຄວາມຄິດຄວາມເຫັນຂອງບັນດາທ່ານແມ່ນຫຼາກຫຼາຍ, ນັບແຕ່ຕໍ່ຊື່ຂອງຮ່າງກົດໝາຍ ຂອງກົດໝາຍ ໄປຫາໂຄງສ້າງ ໄປຫາບັນດາມາດຕາຕ່າງໆ ທີ່ສຳຄັນໆຂອງຮ່າງກົດໝາຍ, ຊຶ່ງກວມຫຼາຍກວ່າ 40 ມາດຕາ ຄືດັ່ງບັນດາທ່ານກໍໄດ້ຮັບຊາບໄປແລ້ວ. ພ້ອມກັນນີ້ ທ່ານຮອງລັດຖະມົນຕີກະຊວງແຮງງານ ສະຫວັດດີການສັງຄົມ ກໍໄດ້ຕາງໜ້າຄະນະຮັບຜິດຊອບນະ ຊີ້ແຈງຕໍ່ບາງບັນຫາທີ່ສຳຄັນ ຊຶ່ງເປັນຄວາມສົນໃຈ ຫຼື ບໍ່ທັນຈະແຈ້ງເນາະ ຕໍ່ກອງປະຊຸມຂອງພວກເຮົາ. ຜ່ານການຊີ້ແຈງນັ້ນ ກໍໄດ້ປະກອບສ່ວນນະ ໃຫ້ພວກເຮົາເຂົ້າໃຈຕື່ມກ່ຽວກັບບັນຫາທີ່ຕັ້ງຂຶ້ນ. ເພື່ອສະຫຼຸບ ແລະ ນຳເອົາຄວາມຄິດຄວາມເຫັນດັ່ງກ່າວໄປຄົ້ນຄວ້າ ປັບປຸງເນື້ອໃນຮ່າງກົດໝາຍໃຫ້ສອດຄ່ອງຮັດກຸມ ແລະ ແທດເໝາະ ສາມາດປະຕິບັດໄດ້ນັ້ນ, ຂ້າພະເຈົ້າກໍເຫັນດີຕາມຄຳເຫັນຂອງທ່ານຮອງລັດຖະມົນຕີທີ່ໄດ້ກ່າວໄປແລ້ວວ່າ ຂໍໃຫ້ຄະນະຮັບຜິດຊອບ ກໍຄືກຳມາທິການກົດໝາຍ, ກຳມາທິການທີ່ກ່ຽວຂ້ອງຂອງສະພາຮັບຜິດຊອບ ຈົ່ງຮີບຮ້ອນນຳເອົາຄວາມຄິດຄວາມເຫັນທັງໝົດຂອງບັນດາທ່ານສະມາຊິກສະພາແຫ່ງຊາດ ທີ່ໄດ້ປະກອບຕໍ່ຮ່າງກົດໝາຍສະບັບນີ້ ກໍຄືອາດຈະມີທ່ານສະມາຊິກສະພາແຫ່ງຊາດບໍ່ໄດ້ຂຶ້ນປະກອບ, ແຕ່ວ່າທ່ານໃດທີ່ໄດ້ປະກອບໂດຍການຂຽນ, ໂດຍການແປງໃສ່ຮ່າງເອກະສານເນາະ, ກໍຂໍໃຫ້ລວບລວມ, ສັງລວມ ແລ້ວໄປຄົ້ນຄວ້າປັບປຸງເນື້ອໃນຮ່າງກົດໝາຍສະບັບນີ້ໃຫ້ສຳເລັດທັນເວລາ ກ່ອນຈະມາຮັບຮອງເອົາໃນຕອນບ່າຍວັນທີ 25. ໃນນີ້ຂ້າພະເຈົ້າກໍຢາກສະເໜີໃຫ້ຄະນະເອົາໃຈໃສ່ຕື່ມເນາະ, ຢູ່ມາດຕາ 1 ຈຸດປະສົງນີ້ກໍຢາກໃຫ້ຄົ້ນຄວ້າຄຳເຫັນບັນດາທ່ານຜູ້ແທນ ເພື່ອປັບປຸງຕື່ມ, ເຮັດແນວໃດໃຫ້ຕົ້ນຕໍແມ່ນວິທີຂຽນ, ເຮັດແນວໃດໃຫ້ມັນຄົບ, ຮັດກຸມ, ຈະແຈ້ງ. ແລະ ອັນສຳຄັນອີກແມ່ນມາດຕາ 2 ເລື່ອງສັງຄົມສົງເຄາະ ບັນຫາການນິຍາມ. ຮູ້ສຶກວ່າເກືອບທຸກທ່ານທີ່ໄດ້ປະກອບຄວາມເຫັນ ແມ່ນໄດ້ຍົກຂຶ້ນບັນຫາມາດຕາ 2, ບັນຫາມາດຕາ 2 ອັນນັ້ນຂ້າພະເຈົ້າເຫັນວ່າອາດຈະແມ່ນວິທີຂຽນເນາະ, ວິທີຂຽນ. ສະນັ້ນຂໍໃຫ້ສັງລວມໝົດຄວາມຄິດຄວາມເຫັນເຫຼົ່ານັ້ນ ເພື່ອຈະປັບປຸງມາດຕາ 2 ນີ້ໃຫ້ມັນເປັນໂລຈິກ ຮັດກຸມ, ໜັກແໜ້ນ, ຈະແຈ້ງ, ຄົບຖ້ວນ. ໂດຍສະເພາະແມ່ນຄຳຄິດຄຳເຫັນຂອງບັນດາທ່ານທີ່ໄດ້ສະເໜີໃນແຕ່ລະເນື້ອໃນຍ່ອຍຕ່າງໆຫັ້ນ ຂໍໃຫ້ເອົາໄປພິຈາລະນາ. ສົມມຸດວ່າການປັບປຸງຊີວິດການເປັນຢູ່ໃຫ້ເໝາະສົມນີ້ນະ, ອັນນີ້ຫຼາຍທ່ານກໍມີຄວາມເຫັນວ່າ ເໝາະສົມນີ້ຄືຊິຢ້ານຊິບໍ່ສອດຄ່ອງ, ຄວນຈະແມ່ນໃຫ້ດີຂຶ້ນບໍ່? ອັນນີ້ກໍຂໍໃຫ້ເອົາໄປພິຈາລະນາ. ບັນຫາທີສອງ ຫຼື ບັນຫາທີສາມ ແມ່ນມາດຕາ 3 ການອະທິບາຍຄຳສັບ, ຄືວ່າມີຫຼາຍທ່ານແມ່ນຢາກໃຫ້ເພີ່ມການອະທິບາຍຄຳສັບຕື່ມ. ເພີ່ມຄືແນວໃດຫັ້ນ ບັນດາທ່ານໄດ້ຍົກຂຶ້ນແລ້ວນະ, ຄະນະຮັບຜິດຊອບໄດ້ບັນທຶກແລ້ວ. ຂ້າພະເຈົ້າສະເໜີໃຫ້ຄະນະຮັບຜິດຊອບເອົາໄປຄົ້ນຄວ້າ, ວິເຄາະວິໄຈເບິ່ງບັນດາຄຳເຫັນທີ່ສະເໜີໃຫ້ອະທິບາຍຄຳສັບ, ສັງລວມເບິ່ງ ມີຈັກຄຳສັບທີ່ຕ້ອງໄດ້ອະທິບາຍຕື່ມນັ້ນແຫຼະ. ຈິດໃຈຢູ່ນີ້ແມ່ນວ່າຢາກໜ້ອຍໂພດເນາະ, ອະທິບາຍຄຳສັບຢາກໜ້ອຍໂພດ, ຢາກໃຫ້ເພີ່ມການອະທິບາຍຄຳສັບ. ບາງທ່ານກໍໄດ້ຍົກໄປໝົດແລ້ວເນາະ, ຂ້າພະເຈົ້າບໍ່ເວົ້າຄືນອີກ. ບັນຫາທີສີ່ແມ່ນມາດຕາ 9 ປະເພດສັງຄົມສົງເຄາະ. ບັນດາທ່ານຜູ້ແທນກໍໄດ້ສະເໜີໃຫ້ປັບປຸງສັບຊ້ອນເນື້ອໃນຄືນ, ເພີ່ມເນື້ອໃນບາງປະເພດເຂົ້າຕື່ມ ໃຫ້ມີຄວາມສອດຄ່ອງຮັດກຸມ ແລະ ມີຄວາມສະດວກໃນການຈັດຕັ້ງປະຕິບັດ ຫຼືວ່າໃຫ້ມັນເຂົ້າໃຈງ່າຍວ່າປະເພດນີ້ແນວໃດປະເພດ ຫຼືວ່າດ່ານ ຫຼືວ່າປະເພດນີ້ນະ ໃຫ້ມັນຈະແຈ້ງຕື່ມ ຮັດກຸມຕື່ມ. ອັນນີ້ ບັນຫາໜຶ່ງອີກ ທີສີ່ ແມ່ນມາດຕາ 22 ເປົ້າໝາຍສັງຄົມສົງເຄາະ. ບັນດາທ່ານຜູ້ແທນກໍໄດ້ມີຄຳເຫັນຫຼາກຫຼາຍ ສະເໜີໃຫ້ແຍກບາງເປົ້າໝາຍອອກໃຫ້ຈະແຈ້ງຕື່ມ, ເພີ່ມບາງເປົ້າໝາຍເຂົ້າຕື່ມ ເຊັ່ນ ຜູ້ທຸກຍາກທີ່ບໍ່ມີທຶນ, ບໍ່ມີປັດໄຈການຜະລິດ, ຜູ້ປະສົບໄພພິບັດຮ້າຍແຮງ, ແມ່ຍິງທີ່ຕ້ອງປົກປ້ອງພິເສດ ແລະ ອື່ນ ເພື່ອໃຫ້ມີຄວາມຮັດກຸມຊັດເຈນ, ເພື່ອໃຫ້ເປັນການປົກປ້ອງຜູ້ຄົນເຫຼົ່ານັ້ນ ຮັບການຊ່ວຍທາງການ. ມາດຕາ 25 ຫາມາດຕາ 29 ກ່ຽວກັບການຄຸ້ມຄອງ, ການຮັບ, ການເກັບຮັກສາ, ການຂໍ ແລະ ການໃຫ້ການຊ່ວຍເຫຼືອແກ່ເປົ້າໝາຍສັງຄົມສົງເຄາະ. ບັນດາທ່ານຜູ້ແທນກໍມີຄຳເຫັນສະແດງຄວາມເປັນຫ່ວງຫຼາຍໃນການຈັດຕັ້ງປະຕິບັດຕົວຈິງ ຈະເປັນຊ່ອງວ່າງໃນການສວຍໂອກາດ. ສະນັ້ນ ໃຫ້ຄົ້ນຄວ້າກຳນົດຄືນບາງມາດຕາ ຫຼື ບາງຂໍ້ກຳນົດ ກ່ຽວກັບການກວດກາ, ການກວດສອບ, ວິທີການ, ກົນໄກໃນການຈັດຕັ້ງປະຕິບັດໃຫ້ມີຄວາມຮັດກຸມ ເພື່ອບໍ່ໃຫ້ເປັນຊ່ອງວ່າງ ໃຫ້ມີການສວຍໃຊ້ບໍ່ໂປ່ງໃສໃນການຂໍ, ການຮັບ, ການເກັບຮັກສາ, ການນຳໃຊ້ ຫຼື ການບໍລິການອັນນີ້ແຫຼະ. ອັນນີ້ຂໍໃຫ້ຄະນະຈົ່ງເອົາໃຈໃສ່ເນາະ, ຄົ້ນຄວ້າໃຫ້ມັນຊັດເຈນລະອຽດຕື່ມ. ມາດຕາ 31 ນັກສັງຄົມສົງເຄາະ, ບັນດາທ່ານຜູ້ແທນ ສະມາຊິກສະພາແຫ່ງຊາດກໍໄດ້ສະເໜີ ມີຄຳຄິດຄຳເຫັນຫຼາກຫຼາຍ, ກຳນົດໃຫ້ຈະແຈ້ງ ແລະ ຊັດເຈນ ກ່ຽວກັບນັກສັງຄົມສົງເຄາະ ແມ່ນພະນັກງານ ຫຼືວ່າແມ່ນບຸກຄົນແນວໃດ. ອັນນີ້ເມື່ອກີ້ນີ້ທ່ານຮອງລັດຖະມົນຕີກໍໄດ້ຊີ້ແຈງໄປແລ້ວເນາະ, ຫວັງວ່າຄືຊິເຂົ້າໃຈແລ້ວ. ແລະ ການຮັບອະນຸຍາດ ຄວນຈະມີອົງການອື່ນຕື່ມບໍ່? ເນື່ອງຈາກວ່າການເຄື່ອນໄຫວຂອງນັກສັງຄົມສົງເຄາະ ມີການພົວພັນກັບຫຼາຍພາກສ່ວນ. ເພາະນັ້ນ ຕົວນີ້ກໍຂໍໃຫ້ພິຈາລະນາ. ມາດຕາ 33 ມາດຕະຖານ ແລະ ເງື່ອນໄຂຂອງນັກສັງຄົມສົງເຄາະ, ບັນດາທ່ານກໍໄດ້ປະກອບຄຳຄິດຄຳເຫັນຫຼາຍ ໂດຍສະເໜີປັບປຸງວິທີຂຽນ, ສະເໜີໂຮມເນື້ອໃນບາງຂໍ້ເຂົ້າກັນ ເພື່ອກະທັດລັດ ແລະ ກໍມີຄຳເຫັນສະເໜີໃຫ້ໂຮມມາດຕາ 33 ແລະ ມາດຕາ 34 ເຂົ້າກັນເປັນມາດຕາດຽວໄດ້ບໍ່? ແລ້ວປັບປຸງເນື້ອໃນຄືນໃໝ່ ໃຫ້ກວມພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ, ຄົນບໍ່ມີສັນຊາດນະ. ແລ້ວກໍມີຄຳເຫັນວ່າ ຄັນຮັກສາຄືເກົ່າ ກໍມາດຕາ 33 ນີ້ ກໍຕ້ອງໃສ່ວ່າພົນລະເມືອງລາວບໍ? ມາດຕາ 34 ນະ ໃສ່ວ່າຊາວຕ່າງດ້າວ, ຄົນຕ່າງປະເທດນັ້ນບໍ? ໃຫ້ມັນແຈ້ງເປັນອັນນັ້ນ. ມາດຕາ 38 ການສິ້ນສຸດການເປັນນັກສັງຄົມສົງເຄາະ, ບັນດາທ່ານຜູ້ແທນກໍໄດ້ສະເໜີໃຫ້ກຳນົດຈະແຈ້ງກ່ຽວກັບຂໍ້ 2 ຄວນປ່ຽນເປັນ ເວົ້າໃຫ້ມັນຈະແຈ້ງ ເປັນຕົ້ນແມ່ນລຶບຊື່ນະ, ແມ່ນຖືກສານຕັດສິນລົງໂທດບໍ? ຕັດອິດສະຫຼະພາບບໍ? ຍ້ອນການກະທຳຜິດໂດຍເຈດຕະນາບໍ? ຄັນສານຕັດສິນຕັດອິດສະຫຼະພາບໃນເຈດຕະນາ ຫຼື ບໍ່ເຈດຕະນາ ກໍແມ່ນ ກໍໄດ້ເບິ່ງແລ້ວເນາະ. ສົມມຸດວ່າເຮັດໃຫ້ຄົນຕາຍ ບໍ່ເຈດຕະນາ ແຕ່ວ່າກໍໄດ້ຮັບໂທດເດ້ ສານຕັດສິນຕັດອິດສະຫຼະພາບ ສົມມຸດວ່າ ອັນນີ້ກໍຂໍເອົາໃຈໃສ່. ມາດຕາ 44 ຂໍ້ຫ້າມທົ່ວໄປ, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ສະເໜີເພີ່ມບາງເນື້ອໃນເຂົ້າໃນຂໍ້ 1 2 ແລະ ເພີ່ມເປັນຂໍ້ໃໝ່ຕື່ມບໍ ເພື່ອໃຫ້ມັນຮັດກຸມ ແລະ ຄົບຖ້ວນ. ນອກຈາກບັນດາມາດຕາທີ່ຂ້າພະເຈົ້າໄດ້ກ່າວມາຂ້າງເທິງນັ້ນແລ້ວ, ຍັງມີມາດຕາອື່ນໆທີ່ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ສະເໜີໃຫ້ປັບປຸງເນື້ອໃນ, ວິທີຂຽນເນາະ, ເຕັກນິກ, ຄຳສັບ ໃຫ້ຮັດກຸມ ເຊັ່ນ ມາດຕາ 1 4 5 6 8 10 12 14 15 16 17 18 19 20 21 23 30 32 34 36 37 39 42 45 46 47 48 ແລະ ມາດຕາອື່ນອີກ. ອັນນັ້ນແມ່ນຂ້າພະເຈົ້າຂໍສັງລວມຄວາມຄິດຄວາມເຫັນຄືອັນນັ້ນແລ້ວ. ດັ່ງນັ້ນ ໃນຕອນທ້າຍນີ້ ຂໍມອບໃຫ້ກຳມາທິການກົດໝາຍຂອງສະພາແຫ່ງຊາດ ຈົ່ງສົມທົບກັບກຳມາທິການວັດທະນະທຳສັງຄົມ ກໍຄືກຳມາທິການທີ່ກ່ຽວຂ້ອງ ແລະກະຄະນະຮັບຜິດຊອບສ້າງຮ່າງກົດໝາຍດັ່ງກ່າວ ຕົ້ນແມ່ນກະຊວງແຮງງານ ສະຫວັດດີການສັງຄົມ ແລະ ພາກສ່ວນທີ່ກ່ຽວຂ້ອງ ເພື່ອນຳເອົາຄຳຄິດຄຳເຫັນຂອງບັນດາທ່ານ ຕໍ່ຮ່າງກົດໝາຍນີ້ໄປພິຈາລະນາ ຄົ້ນຄວ້າ ປັບປຸງ ເຮັດອັນໃດໃຫ້ທັນເນາະ ມາລາຍງານຕໍ່ກອງປະຊຸມອີກໃນວາລະຕອນບ່າຍເນາະ ຄັນບໍ່ປ່ຽນແປງເດ້ນະ ວາລະຕອນບ່າຍວັນທີ 25 ເນາະ ຂອງເດືອນມິຖຸນານີ້. ກ່ອນຈະ ລົງຄະແນນສຽງຮັບຮອງເອົາກົດໝາຍສະບັບນີ້ເນາະ. ອັນນັ້ນແມ່ນຄຳຄິດຄຳເຫັນຈຳນວນໜຶ່ງທີ່ຂ້າພະເຈົ້າຂໍສະຫຼຸບສັງລວມຄືແນວນັ້ນແລ້ວ. ອັນນັ້ນບໍ່ຮູ້ວ່າບັນດາທ່ານຄະນະປະທານນີ້ມີຄຳຄິດຄຳເຫັນແນະນຳຫຍັງຕື່ມບໍ່? ໄດ້ແລ້ວເນາະ. ຄະນະຮັບຜິດຊອບໄດ້ມີອັນໃດຕື່ມບໍ່? ແນະນຳຕື່ມບໍ່? ຄືຊິໄດ້ແລ້ວເນາະ. ຄັນວ່າໄດ້ແລ້ວ ເຫັນດີແລ້ວ ຍັງອີກປະມານ 20 ນາທີຈຶ່ງຮອດເວລາພັກເນາະ. ແຕ່ວ່າຂ້າພະເຈົ້າກໍຂໍອະນຸຍາດປະກາດປິດກອງປະຊຸມໃນວາລະມື້ນີ້ພຽງແຕ່ເທົ່ານີ້. ເຊີນກອງປະຊຸມເລີກພັກຜ່ອນໄດ້. ຂໍຂອບໃຈ.